ຂະໜົມປັງພິດຊາເນາະ ເມນູທີ່ເຮັດໄດ້ຢູ່ຕາມເຮືອນຂອງແຕ່ລະຄົນເລີຍ. ວັດຖຸດິບກໍຈະມີຂະໜົມປັງແຜ່ນ, ຮອດດອກປູອັດ ແລ້ວກະແຮມ ແລ້ວແຕ່ທີ່ມັກເລີຍເນາະ. ແລ້ວກະຈະໃສ່ມາຍອງເນັດ ແລ້ວກະຊອດໝາກເລັ່ນ. ທີ່ຂາດບໍ່ໄດ້ກໍແມ່ນນີ້ເລີຍເນາະ ກໍຄືຊີດຍືດເນາະ ເພື່ອເພີ່ມອັດຖະລົດໃຫ້ແກ່ຂະໜົມປັງຂອງເຮົາ. ເລີ່ມຕົ້ນດ້ວຍການເອົາຂະໜົມປັງມາ ແລ້ວກະລາດດ້ວຍຊອດໝາກເລັ່ນ. ນີ້ກໍຄືໜ້າພິດຊາເນາະ ຖ້າເພື່ອມີກໍເຊີ ບໍ່ມີກໍບໍ່ເຊີ ກໍບໍ່ເປັນເດີ. ແລ້ວກໍເຕີມດ້ວຍຮອດດອກປູອັດ ແຮມຕາມທີ່ມັກເລີຍ ເພື່ອຈະເຊີອື່ນໆນອກເໜືອຈາກນີ້ກໍໄດ້ເນາະ ແລ້ວແຕ່ມັກເລີຍ. ແລ້ວກໍໂຮຍໜ້າດ້ວຍຊີດ ເພີ່ມຄວາມຫອມດ້ວຍອອຣິກາໂນເນາະ ເພື່ອເຮັດໃຫ້ເວລາທີ່ເຮົາອົບອອກມາແລ້ວມັນຈະມີກິ່ນຫອມ. ຫຼັງຈາກອົບປະມານ 8 ເຖິງ 10 ນາທີ ໜ້າຕາກໍຈະໄດ້ປະມານນີ້. ປັງກໍຈະກອບໆເນາະ ແຕ່ຈະບໍ່ແຂງຫຼາຍເນາະ ພໍດີກິນ. ຊີດກໍຈະລະລາຍປະມານນີ້. ໜ້າຕາກໍຄືຈະປະມານນີ້. ເພີ່ມຄວາມໜ້າກິນດ້ວຍການໂຮຍຊອດໝາກເລັ່ນ ແລ້ວກະມາຍອງເນັດລາດໜ້າແບບນີ້. ຫອມຟິນສຸດໆເລີຍ. ເວລາທີ່ເຮົາກິນກໍຈະເປັນປະມານນີ້ ຊີດກໍຈະຍືດປະມານນີ້. ນີ້ເລີຍ ລົດຊາດແຊບເນາະ ກິນງ່າຍ ກິນໄດ້ ກິນໄດ້ໝົດທຸກຄົນ ໜ້າຈະຖືກປາກໝົດທຸກຄົນເລີຍ. ງ່າຍແມ່ນບໍ່? ລອງໄປເຮັດແລ້ວມາແຊກັນເບິ່ງເດີທຸກຄົນ.